ສະບາຍດີທຸກຄົນ, ມື້ນີ້ຂ້ອຍມີເລື່ອງໜຶ່ງຊິມາເລົ່າໃຫ້ຟັງ. ຂ້ອຍເອງກໍເປັນແຕ່ກຳມະກອນກໍ່ສ້າງທຳມະດາ, ຕົ້ນທຶນຊີວິດບໍ່ໄດ້ມີຄືເພິ່ນ. ຫຼາຍຄົນມັກເບິ່ງວ່າວຽກແບກຫາມຄືວຽກທີ່ຕ່ຳ, ແຕ່ສຳລັບຂ້ອຍ, ມັນຄືໂຮງຮຽນຊີວິດທີ່ສອນໃຫ້ຂ້ອຍຮູ້ວ່າ ຖ້າບໍ່ພັດທະນາໂຕເອງ, ໂລກນີ້ກໍຈະຢຽບຍ່ຳເຮົາຄືເກົ່າ. ຫຼັງເລີກງານ 5 ໂມງເຄິ່ງ, ຕອນທີ່ທຸກຄົນພັກຜ່ອນ, ຂ້ອຍເລືອກທີ່ຈະມາໃສ່ຫູຟັງ, ຮຽນພາສາ ແລະ ນັ່ງເບິ່ງກາບ, ຮຽນຮູ້ວິທີການເທຣດກາບ. ຂ້ອຍບໍ່ໄດ້ມາເວົ້າເພື່ອອວດວ່າໂຕເອງເກັ່ງ, ເພາະຕອນນີ້ຂ້ອຍກໍຍັງບໍ່ທັນລວຍ ແລະ ຍັງຕ້ອງສູ້ຊົນຄືກັນ. ແຕ່ຂ້ອຍຢາກມາເປັນກຳລັງໃຈໃຫ້ທຸກຄົນທີ່ຕົ້ນທຶນໜ້ອຍ ວ່າເຮົາບໍ່ຈຳເປັນຕ້ອງເກັ່ງກວ່າໃຜ, ແຕ່ໃຫ້ເກັ່ງກວ່າໂຕເອງໃນມື້ວານນີ້ກໍພໍ. ແລ້ວທຸກຄົນເດ, ຫຼັງເລີກງານເຮັດຫຍັງກັນແດ່? ຄອມເມັນມາແລກປ່ຽນ ແລະ ສູ້ໄປນຳກັນເດີ້.